ສະບາຍດີ. ສະບາຍດີ ສະບາຍດີຄັບຜົມເນາະ. ຄັບຜົມ ມື້ນີ້ກະມາຢູ່ກັບບ່າວເອິກເນາະ ເພິ່ນມີເລື່ອງຈະປຶກສາເນາະ ເລື່ອງລາວຂອງຄອບຄົວແມ່ນບໍ່? ແມ່ນໆ. ຕອນນີ້ຫັ້ນ ຫ້ອງຊິຢູ່ກໍບໍ່ມີແລ້ວເນາະ ເພາະວ່າເມຍເພິ່ນໄລ່ອອກຈາກຫ້ອງເນາະ ເພິ່ນກະ ຄືຕອນນີ້ນະພີ່ນ້ອງ ບ່າວເອິກນີ້ຍັງເປັນໜີ້ ຍັງເປັນໜີ້ຢູ່ທາງບ້ານ ເພາະວ່າຕອນເພິ່ນຊິມາໄທນີ້ ເພິ່ນໄປກູ້ໜີ້ ກູ້ໜີ້ເພື່ອມາເຮັດພາສະປອດ ເຮັດໃຫ້ເມຍ ແລ້ວກໍເຮັດໃຫ້ເຈົ້າຂອງເນາະ ແລ້ວມາເຮັດງານນີ້ ກໍຫາກໍໄດ້ເດືອນດຽວເນາະ. ແມ່ນໆ. ຫາກໍໄດ້ເດືອນດຽວ ໜີ້ກໍບໍ່ທັນຈຸນີ້ພີ່ນ້ອງ ແລ້ວກໍຫ້ອງຢູ່ກໍບໍ່ມີແຫຼະ ຕອນນີ້ຍັງມາອາໄສຫ້ອງຄົນອື່ນຢູ່ເນາະ ເພິ່ນກໍເລີຍແບບ ຊິໄປຕໍ່ຫຼືພໍສ່ຳນີ້ນະ ແບບວ່າ ຄືແບບມັນຕັນຫັ້ນນະພີ່ນ້ອງ ມັນຕັນ ແບບວ່າມັນຊິໄປຈັ່ງໃດກໍບໍ່ໄດ້ເນາະ ເພິ່ນກໍເລີຍແບບໃຫ້ບ່າວນ້ອຍນີ້ມາຫາທາງອອກໃຫ້ເນາະ. ບ່າວນ້ອຍກໍເລີຍມາຫາເພິ່ນມື້ນີ້ເນາະ ແລ້ວບ່າວເອິກມີຫຍັງຢາກຖາມບໍ່? ຢາກມາປຶກສາບ່າວນ້ອຍເນາະ ຫຼືວ່າອ້າຍນ້ອຍເນາະ ທີ່ປະເດັນວ່າເມຍຖິ້ມນີ້ ເຮົາຊິໃຊ້ຊີວິດຈັ່ງໃດຕໍ່ໄປ ທີ່ວ່າເຮົາຖືກກະທຳແບບນີ້ນະ. ເລື່ອງເມຍຊິໃຊ້ຊີວິດຈັ່ງໃດເນາະ ແບບວ່າ ຄືວ່າບ່າວເອິກນີ້ຍັງມີຄວາມຫວັງວ່າເຂົາຊິກັບຄືນມາບໍ່ ຫຼືຈັ່ງໃດ? ເອີ ກະບໍ່ມີຄວາມຫວັງນະວ່າເຂົາຊິກັບຄືນມາເນາະ ເພາະວ່າເຂົາຢູ່ກັບຄົນໃໝ່ແລ້ວນະ. ຄັນເຂົາຢູ່ກັບຄົນໃໝ່ແລ້ວ ບໍ່ມີຄວາມຫວັງວ່າຊິກັບຄືນມານີ້ ເຮົາກໍຕ້ອງກັບມາດູແລຕົວເອງ ກັບມາໃສ່ໃຈຕົວເອງນະເນາະ ເພາະວ່າຕອນນີ້ນັ້ນ ເລື່ອງຊີວິດເຮົາມັນກໍຂັດສົນຫັ້ນນະ ເງິນກະຄືວ່າລະພີ່ນ້ອງ ເງິນອອກມື້ກີ້ເນາະ ເພິ່ນກະໄປໃຊ້ໜີ້ກໍຍັງບໍ່ເບິດ. ແມ່ນ ໃຊ້ໜີ້ກໍຍັງບໍ່ເບິດ. ຍັງບໍ່ເບິດເນາະ ກະເຫຼືອໄວ້ໃນໂຕກະບໍ່ກີ່ພັນເນາະ ພໍໄດ້ຊື້ເຂົ້າຊື້ນ້ຳ. ງານນີ້ແນ່ນອນຢູ່ແລ້ວພີ່ນ້ອງ ງານນີ້ເພິ່ນບໍ່ໄດ້ເຮັດແລ້ວຕອນນີ້ ເພາະວ່າຕັ້ງແຕ່ເມຍໄລ່ອອກຈາກຫ້ອງເນາະ ມັນກໍບໍ່ມີບ່ອນພັກ ຄືຕ້ອງເຂົ້າໃຈນະທຸກຄົນ ເມຍຖິ້ມນີ້ມັນ ເມຍຖິ້ມນີ້ຍັງບໍ່ພໍ ແລ້ວຍັງບໍ່ມີຫ້ອງເນາະ ຄືການທີ່ຈະເຮັດງານນີ້ ເພິ່ນຕ້ອງອາໄສຫ້ອງແມ່ນບໍ່? ແມ່ນ ຕ້ອງອາໄສຫ້ອງ. ແລ້ວອອກຈາກງານນະ ອອກຈາກງານທີ່ວ່າໝ່ອງເມຍຢູ່ຫັ້ນ ໄດ້ເງິນບໍ່? ບໍ່ ເງິນກໍບໍ່ໄດ້ເລີຍເນາະ ເພາະວ່າເຮົາເຮັດບໍ່ເຖິງ 17 ວັນຫັ້ນນະ. ອໍ ອອກກະທັນຫັນ. ແມ່ນ ອອກກະທັນຫັນເລີຍ. ອໍ ອອກກະທັນຫັນ. ເຮັດໃນດ້ານນັ້ນນັ້ນ ຕ້ອງຄົບ 17 ວັນເດ້ ບ່າວນ້ອຍ ເພິ່ນຈະອອກໃຫ້ວັນໜຶ່ງເນາະ. ເປັນກົດຂອງຮ້ານເນາະ. ແມ່ນ ເປັນກົດຂອງຮ້ານ. ກໍເລີຍວ່າອອກກະທັນຫັນແບບບໍ່ໄດ້ຕັ້ງໂຕ. ຕອນນີ້ນັ້ນຊິເອົາຈັ່ງໃດຕໍ່ກັບຊີວິດ? ຊິໄປຕໍ່ກັບເມຍ ນີ້ຊິຍັງຖ້າເມຍ ຫຼືວ່າຊິຕັດສິນໃຈເລີກບໍ່? ອັນນີ້ຄາໃຈຫຍັງ? ອັນນີ້ກໍຍັງຄິດບໍ່ອອກເລີຍເນາະວ່າຊິຢູ່ແບບໃດເນາະ ກໍຊິມາໃຫ້ບ່າວນ້ອຍແນະນຳທາງນະ ການໃຊ້ຊີວິດເນາະ. ແນະນຳການໃຊ້ຊີວິດ ບ່າວນ້ອຍບໍ່ຢາກແນະນຳການໃຊ້ຊີວິດ ຄືການໃຊ້ຊີວິດຂອງແຕ່ລະຄົນນີ້ເນາະ ມັນກະໄປຕາມນ້ຳຕາມເນື້ອ. ບ່າວນ້ອຍຢາກແນະນຳໃຫ້ສິ່ງແລກເນາະ ທີ່ເຮົາເລີກກັບເມຍນີ້ ຢາກໃຫ້ມາແກ້ໄຂໝ່ອງນີ້ກ່ອນ ເພາະວ່າຕອນທີ່ເຮົາເອົາກັນນີ້ ຕອນທີ່ເຮົາຄົບກັນໝັ້ນກັນນີ້ ເຮົາມີຜູ້ໃຫຍ່ ເຮົາມີຜູ້ໃຫຍ່ເນາະ. ໃນກໍລະນີທີ່ວ່າເຮົາມີຜູ້ໃຫຍ່ ຕອນນີ້ນັ້ນ ບ່າວເອິກນີ້ກຳລັງໂດນຕິດກັບດັກ ບ່າວເອິກຊິໄປມີໃໝ່ບໍ່ໄດ້ເດ້ ແລ້ວບ່າວເອິກຊິໄປຟ້ອງຮ້ອງເມຍ ຫຼືວ່າຊິໄປປັບໃໝເມຍກໍບໍ່ໄດ້ ເພາະວ່າເຮົາບໍ່ມີຫຼັກຖານຊັດເຈນວ່າເຂົາມີຜູ້ໃໝ່. ຖ້າຫາກວ່າບ່າວເອິກບໍ່ເຄຍໝ່ອງນີ້ ຫຼືວ່າບໍ່ແກ້ບັນຫາໝ່ອງນີ້ເນາະ ທີ່ວ່າໃຫ້ຜູ້ໃຫຍ່ຮັບຮູ້ວ່າເຮົາເລີກກັນແລ້ວນີ້ ບ່າວເອິກກະ ຊີວິດກະຊິບໍ່ເປັນອິດສະຫຼະ. ໂອ້ ແຕ່ຖ້າວ່າເຮົາ ຄັນເຮົາເມືອບ້ານນີ້ ເຮົາກໍຜິດເດ້ເນາະ ຜິດ ວ່າເຮົາຢາກມີເມຍເນາະ. ຖ້າເຮົາເມືອບ້ານ ຄືຕອນນີ້ ຖ້າເຮົາເມືອບ້ານ ເຮົາຜິດວ່າເຮົາໄປຖິ້ມລູກເຂົາຢູ່ໃນໄທເດ້. ຜູ້ໃຫຍ່ເຂົາບໍ່ໄດ້ຮູ້ຄືເຮົາເດ້ ເຂົາບໍ່ໄດ້ຮັບຮູ້ນຳເຮົາເດ້. ເຮົາຜິດວ່າເຮົາໄປຖິ້ມລູກເຂົາໃນໄທ ເຂົາບໍ່ໄດ້ວ່າລູກເຂົາຖິ້ມເຮົາເດ້. ຢາກໃຫ້ເຄຍປະເດັນນີ້ກ່ອນ ປະເດັນທີ່ວ່າເມຍຊິເອົາຈັ່ງໃດດີ. ຖ້າຫາກວ່າຊິເລີກ ຊິເຊົາ ກໍໃຫ້ມາຄຸຍກັນກັບຜູ້ໃຫຍ່ ເພາະວ່າເຮົາເອົາກັນ ເຮົາມີຜູ້ໃຫຍ່ເນາະ. ມັນມີເຖົ້າແກ່ແມ່ນແລ້ວ ຕອນໄປຂໍກໍມີເຖົ້າແກ່ສອງ ຖ້າຫາກວ່າມີເຖົ້າແກ່ນີ້ ແນ່ນອນຢູ່ແລ້ວ ມັນຕ້ອງມີໜັງສືພໍ່ບ້ານປະທັບຕາ. ແມ່ນໆ ເຮັດໃບອັນນັ້ນ ຈົດທະບຽນກັນ ແມ່ນ ແມ່ນ ເຮົາຕ້ອງມາແກ້ໄຂໝ່ອງນີ້ກ່ອນເນາະ. ຫຼືວ່າບ່າວເອິກຍັງຮັກເມຍບໍ່? ຕອນນີ້ຍັງຮັກບໍ່? ຖ້າຖາມວ່າຮັກບໍ່ ກໍຍັງຄິດຢູ່ເນາະ ຄິດຮັກຢູ່. ແຕ່ມາເຫັນເຂົາເຮັດກັບເຮົາແບບນີ້ກໍນ້ອຍໃຈຫັ້ນແຫຼະ ທໍ້ໃຈ ບໍ່ຢາກກັບໄປຮັກເຂົາອີກແລ້ວຄືກັນ. ສົມມຸດວ່າເຂົາກັບມານີ້ ບ່າວເອິກຊິເອົາບໍ່? ບໍ່ເອົາ ບໍ່ເອົາ ບໍ່ເອົາ. ບໍ່ເອົາ ແນ່ໃຈບໍ່ວ່າບໍ່ເອົາ? ແນ່ໃຈເນາະ. ຖ້າແນ່ໃຈວ່າບໍ່ເອົາກໍຫັ້ນແຫຼະ ຄຸຍກັບຜູ້ໃຫຍ່ ຄຸຍກັບຜູ້ໃຫຍ່ທັງສອງຝ່າຍເນາະ ຄຸຍກັບຜູ້ໃຫຍ່ທັງສອງຝ່າຍເລີຍວ່າ ຕອນນີ້ນັ້ນ ເຮົາໄປກັນບໍ່ໄດ້ແລ້ວ ເຮົາແຍກກັນແລ້ວເນາະ. ຄັນວ່າບ່າວເອິກຊິເວົ້າວ່າ ຕອນນີ້ນະ ເຮົາໄປກັນບໍ່ໄດ້ແລ້ວ ເພາະວ່າເມຍນະໄປມີຜູ້ໃໝ່ ເວົ້າແບບນີ້ກໍຜິດເດ້ ເພາະວ່າເຮົາບໍ່ມີຫຼັກຖານ. ຖ້າເຮົາມີຫຼັກຖານວ່າເມຍນີ້ຢູ່ກັບຜູ້ໃໝ່ ເຮົາມີຮູບ ມີວິດີໂອນີ້ ມີຮູບ ມີ ເຄີຍຖ່າຍໄວ້. ຖ້າມີ ເອົາມາເບິ່ງໄດ້ບໍ່? ຖ້າວ່າເຮົາມີຮູບ ເຮົາສາມາດມັດໂຕເຂົາໄດ້ບໍ່? ມັນຍັງບໍ່ຊັດເຈນ 100%. ຖ້າແບບເຮົາໝັ້ນໃຈວ່າມັນ 100% ເຫັນວ່າເຂົາຢູ່ນຳກັນ ກິນນຳກັນນີ້ ເຮົາສາມາດໄປບອກເຖົ້າແກ່ໄດ້. ຖ້າເຮົາໄປບອກວ່າເມຍມີຄົນໃໝ່ ກໍເລີຍເລີກນີ້ ແຕ່ເຮົາບໍ່ມີຫຼັກຖານນີ້ ເຂົາຟ້ອງເຮົາກັບເດ້. ຖ້າກໍລະນີທີ່ວ່າເຮົາຊິໄປບອກກັບຜູ້ໃຫຍ່ວ່າ ຕອນນີ້ນີ້ເລີກກັບເມຍແລ້ວ ໄປກັນບໍ່ໄດ້ແລ້ວ ຊິຈີບໃບຢ່າຮ້າງ ເຮົາຊິໄປເວົ້າກັບຜູ້ໃຫຍ່ແບບນີ້ແມ່ນບໍ່? ແມ່ນ. ເຮົາກໍຕ້ອງເວົ້າວ່າຕ່າງຄົນຕ່າງໄປກັນບໍ່ໄດ້. ຄັນວ່າຊິວ່າໄປເຂົາມີຜູ້ໃໝ່ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ ບໍ່ໄດ້. ມີແຕ່ບອກເຂົາວ່າຕ່າງຄົນຕ່າງໄປ. ຖ້າເວົ້າແບບນີ້ ເຈົ້າຕ້ອງມີຫຼັກຖານ. ເຊື່ອວ່າຄັນເຈົ້າເວົ້າແບບນີ້ອອກໄປ ເຖົ້າແກ່ບໍ່ຍອມ ເຖົ້າແກ່ທາງເຈົ້າບໍ່ຍອມແນ່ນອນ. ເຂົາບໍ່ຍອມເດ້ ບັດນີ້ເຂົາກໍຊິໄປຈີບຝ່າຍຍິງ ຝ່າຍຍິງເຫັນວ່າເຈົ້າບໍ່ມີຫຼັກຖານ ເຂົາກໍຈີບກັບວ່າ ຂ້ອຍມີຜູ້ໃໝ່ ເຈົ້າເຫັນບໍ່ຫຼັກຖານ? ເຈົ້າມີບໍ່ຫຼັກຖານ? ເອົາມາເບິ່ງ. ເຈົ້າຊິຄາເຂົາເດ້ ເປັນແນວນັ້ນເນາະ. ເພາະວ່າບ່າວເອິກນີ້ກໍມີຫຼັກຖານ ກໍມີເລັກໆນ້ອຍໆ ມັນບໍ່ 100% ມີແຄ່ຕອນເຂົາແຊັດກັນ ຕອນເຂົາແຊັດກັນມີບໍ່? ມີ ມີ ແລ້ວກໍຕອນເຂົາຄໍ ໂທຫາກັນ ໂທຄໍກັນນີ້ມີ ມີ ມີ. ຄືການໂທຄໍນີ້ ເຂົາສາມາດອ້າງໄດ້ເດ້ວ່າເປັນອ້າຍ ຫຼືວ່າເປັນໝູ່. ແມ່ນໆ ເຂົາກໍເຄີຍເວົ້າຢູ່ວ່າ ເຂົາສາມາດອ້າງໄດ້ເດ້ ເພາະວ່າເຮົາບໍ່ທັນເຫັນຈະໆວ່າເຂົາບອກຮັກກັນ ເຂົາເອີ້ນກັນວ່າຈັ່ງໃດ ເຮົາບໍ່ເຫັນວ່າເຂົາເອີ້ນກັນວ່າແຟນ ເຂົາເອີ້ນກັນວ່າເມຍ. ເຮົາມີບໍ່ຫຼັກຖານໂຕນີ້? ຖ້າເຮົາບໍ່ມີນີ້ ເຮົາຄາເຂົາໄດ້. ນັ້ນແຫຼະ ບ່າວນ້ອຍກໍເລີຍວ່າຢາກໃຫ້ບ່າວເອິກນີ້ໃຈເຢັນໆເນາະພີ່ນ້ອງ ຢາກໃຫ້ໃຈເຢັນໆ ການທີ່ຈະ ຕອນແລກ ບ່າວເອິກນີ້ຕັດສິນໃຈຢາກກັບບ້ານເລີຍນະພີ່ນ້ອງ. ກັບບ້ານນີ້ ບ່າວນ້ອຍບອກເລີຍວ່າຜິດນະ ບໍ່ຮູ້ວ່າຮີດຄອງທາງຝັ່ງໄທເປັນຈັ່ງໃດ ແຕ່ຖ້າຫາກວ່າບ່າວເອິກນີ້ມີການສູ່ຂໍ ພາກັນມາກຸງເທບນີ້ ພໍ່ແມ່ຮັບຮູ້ ສູ່ຂໍນີ້ກໍເຖົ້າແກ່ຜູ້ໃຫຍ່ຮັບຮູ້ ແລ້ວມາມື້ນີ້ບ່າວເອິກຖືກເມຍຖິ້ມ ຖືກເມຍໄລ່ອອກຈາກຫ້ອງ ແລ້ວບ່າວເອິກນີ້ຫອບກະເປົາກັບບ້ານ ບ່າວເອິກເປັນຄົນຜິດນະຄັບພີ່ນ້ອງ. ຮີດຄອງຂອງບ້ານເຮົາມັນເປັນແບບນີ້ ເພາະວ່າຜູ້ໃຫຍ່ເຂົາບໍ່ໄດ້ຮັບຮູ້ວ່າເຈົ້າຖືກໄລ່ອອກຈາກຫ້ອງ ເຈົ້າຖືກຖິ້ມ ເຂົາບໍ່ໄດ້ຮັບຮູ້ ເຂົາບໍ່ເຫັນນຳເຮົາ. ຄຳເວົ້ານັ້ນມັນເວົ້າຈັ່ງໃດກໍໄດ້ ເຂົາຄິດຈັ່ງຊັ້ນເດ້. ເພາະສະນັ້ນ ກ່ອນທີ່ບ່າວເອິກຈະກັບບ້ານ ຫຼືວ່າຈະເຮັດຫຍັງກໍແລ້ວແຕ່ ບ່າວເອິກຕ້ອງໄປເຄຍໃຫ້ມັນເດັດຂາດໝ່ອງນີ້ ໝ່ອງເມຍນີ້ ໝ່ອງເມຍນີ້ກ່ອນ ເຄຍໃຫ້ມັນເດັດຂາດເນາະ. ໃຫ້ຜູ້ໃຫຍ່ທາງເມຍ ຜູ້ໃຫຍ່ທາງເຈົ້າຄຸຍກັນ ກ່ອນເນາະ. ຄຸຍກັນແລ້ວໃຫ້ເຂົາຈີກໃບຢ່າຮ້າງກ່ອນ ຈັ່ງກັບບ້ານ ໄດ້ເນາະ. ໄດ້ ເພາະວ່າຖ້າເຮົາກັບບ້ານ ແນ່ນອນຢູ່ແລ້ວເນາະ ເຮົາກໍຢາກມີໃໝ່ ໃນເມື່ອເຮົາເລີກແລ້ວ ມັນກໍຕ້ອງມີຫັ້ນແຫຼະ ຜູ້ຊາຍ ແມ່ນບໍ່ລະ? ແມ່ນໆ. ມັນຈັ່ງຊິບໍ່ຄ້າງຄາເນາະ ກໍປະມານນັ້ນ ການຊິໃຊ້ຊີວິດຕໍ່ຂອງບ່າວເອິກເນາະ ຄືບ່າວເອິກນີ້ກໍ ຕອນນີ້ກໍເປັນພໍ່ຮ້າງພີ່ນ້ອງເນາະ ຖືວ່າເປັນພໍ່ຮ້າງແລ້ວເດ້. ເປັນພໍ່ຮ້າງຖືກເມຍຖິ້ມເນາະ. ຄັບ ກໍປະມານນັ້ນແຫຼະ ອ້າຍແນະນຳປະມານນັ້ນແຫຼະ. ອໍ ເອົາລະວ່າພີ່ນ້ອງກໍໂອເຄເນາະ. ຄັບຜົມ ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ກໍຂໍຂອບໃຈເນາະ ທາງບ່າວນ້ອຍທີ່ໃຫ້ຄຳແນະນຳເນາະ. ຄັບຜົມ ປຶກສາຄຳແນະນຳດີໆເນາະ. ກໍຊິສູ້ຕໍ່ໄປພີ່ນ້ອງເນາະ ຄື FC ຄົນໄທຫຼາຍໆທ່ານນັ້ນແຫຼະ ທີ່ເພິ່ນຄອມເມັນມາ ຄັບ ໃຫ້ກຳລັງໃຈເນາະ ຄັບ ວ່າສູ້ໆຕໍ່ໄປ ວ່າຜູ້ຍິງນີ້ບໍ່ມີຄົນດຽວໃນໂລກ ພີ່ນ້ອງເນາະ. ບ່າວເອິກກໍຮູ້ສຶກດີໃຈຂຶ້ນຫຼາຍເນາະ. ຄັບຜົມ. ທີ່ວ່າໄດ້ຟັງຄອມເມັນແບບນີ້ຈາກຄົນໄທນະ. ຄັບ. ກໍໂອເຄຄັບພີ່ນ້ອງເນາະ. ກໍນັ້ນແຫຼະນະຄັບ ເປັນກຳລັງໃຈໃຫ້ນ້ອງເພິ່ນເນາະ ມາສູ້ຊີວິດ ມາຂາຍແຮງ ເພື່ອຈະເອົາເງິນໄປແຕ່ງເມຍເນາະ ກູ້ໜີ້ຢືມສິນເຮັດບອກເຮັດບັດເນາະ ແຕ່ສຸດທ້າຍຖືກເມຍຖິ້ມແບບນີ້ ມັນກະ ໂອ້ ນ້ອງຊາຍນີ້ເບິ່ງຫຸ່ນກະໃຫຍ່ສູງ ແຕ່ອາຍຸເພິ່ນຍັງນ້ອຍນະພີ່ນ້ອງ ອາຍຸເພິ່ນຈັກປີນະ? 23 ປີ. 23 ປີເນາະ ມັນກະໄວອັນນີ້ຢູ່ເນາະ ໄວກຳລັງອັນນີ້ຢູ່ ກະຖືວ່າມີແຕ່ອ້າຍຢາກເວົ້າສົ່ງທ້າຍດັງໆວ່າ ຂອບໃຈເດີທີ່ຖິ້ມອ້າຍ ອ້າຍຢາກເວົ້າແບບນັ້ນໂລດ ຂອບໃຈມັນໂລດ ຜູ້ຍິງແບບນີ້ອ້າຍເຊື່ອວ່າບໍ່ຈະເລີນ ເຊື່ອວ່າມື້ນີ້ເຂົາຖິ້ມເຈົ້າ ມື້ໜ້າຄົນນັ້ນກໍຕ້ອງຖິ້ມເຂົາ. ຜູ້ບ່າວທີ່ມາຍາດ ມາຍາດເມຍເຈົ້າໄປຈາກເຈົ້ານີ້ ເຂົາຮູ້ທັງຮູ້ວ່ານາງມີຜົວ ເຂົາຍັງຢາກໄດ້ ເຊື່ອວ່າມື້ໜຶ່ງນີ້ເຂົາຕ້ອງໄປມີຄົນໃໝ່ອີກ. ແນ່ນອນ ແນ່ນອນ. ຖ້າວ່າຜູ້ຊາຍຄົນທີ່ມາຍາດເມຍເຈົ້ານີ້ນິໄສດີ ຫຼືວ່າເປັນຄົນທີ່ມີວຸດທິພາວະ ເຂົາຈະບໍ່ຍາດເມຍເຈົ້າ ເຊື່ອບໍ່? ເຂົາຈະບໍ່ຍາດເມຍເຈົ້າ ຍ້ອນວ່າເຂົາຊົ່ວເລວຊາມແຫຼະ ເຂົາຈຶ່ງມາເຮັດແບບນີ້. ເຊື່ອອ້າຍ ມີແຕ່ວ່າຍົກມື ຕໍ່ໄປນີ້ຍົກມືຂອບໃຈ ຂອບໃຈເດີທີ່ຖິ້ມອ້າຍເນາະ. ຂອບໃຈ ມີແຕ່ວ່າຂອບໃຈໂລດນະ. ຂອບໃຈ. ມີແຕ່ວ່າເຮົາແບບພະຍາຍາມແບບປັບປຸງຕົວເອງ ແລ້ວກໍຖ້າເບິ່ງວ່າເຂົານັ້ນເນາະ ຊິເປັນຈັ່ງໃດໃນອະນາຄົດນະ ຊິເປັນຈັ່ງໃດໃນອະນາຄົດຕໍ່ໄປ. ບ່າວນ້ອຍນີ້ ແຕ່ກ່ອນນະ ບ່າວນ້ອຍບອກຕົງໆເລີຍ ແຕ່ກ່ອນນີ້ ບ່າວນ້ອຍບໍ່ມີຫຍັງເນາະ ບໍ່ມີຫຍັງ ບໍ່ມີຊື່ສຽງໃນໂຊຊຽວ ເຮັດງານເງິນເດືອນ 10,000 12,000 ບ່າວນ້ອຍໄປຈີບໃຜ ໃຜກໍບໍ່ມັກ ໃຜກໍບໍ່ເອົານະ. ພໍຊຸມື້ນີ້ຖາມວ່າບ່າວນ້ອຍມີເງິນມີທອງບໍ່ ກໍບໍ່ໄດ້ມີຂະໜາດນັ້ນ ແຕ່ວ່າເຮົາກໍເລີ່ມມີຄົນຮູ້ຈັກຫຼາຍ ຜູ້ຍິງເຂົ້າມາຫາເຮົາເອງເນາະ ກໍຢາກໃຫ້ປັບປຸງແກ້ໄຂໂຕເຮົາເອງໃຫ້ມັນດີຂຶ້ນນະ ປັບປຸງມັນດີຂຶ້ນ ໃຫ້ແບບ ເຮີ້ຍ ເຮົາຕ້ອງແບບ ຄືແບບວ່າສາມາດແບບໃຫ້ຄົນອື່ນແບບເພິ່ງພາເຮົາໄດ້ຫັ້ນນະ. ເຊື່ອເລີຍວ່າເຈົ້າຈະບໍ່ເສຍດາຍຜູ້ຍິງຄົນນີ້ແມ້ແຕ່ນິດດຽວ ເຈົ້າຊິຍົກມືຂອບໃຈເລີຍມື້ນັ້ນນະ. ຜູ້ຍິງຄົນນີ້ກໍຊິຢາກກັບມາຫາເຈົ້ານະ ຖ້າມື້ໃດເຈົ້າໄດ້ດີ ໄດ້ດີແບບມີສີຂຶ້ນຫັ້ນນະເນາະ. ກໍນັ້ນແຫຼະ. ກໍພໍແລ້ວເນາະພີ່ນ້ອງເນາະ ກໍຂອບໃຈຫຼາຍໆເນາະ. ຄັບຜົມ ຄັບຜົມ ສະຫວັດດີຄັບ. ສະຫວັດດີຄັບ.